ກອງປະຊຸມຊີ້ແຈງໂຄງການແຜນງານບໍລິຫານຄຸ້ມຄອງສາທາລະນະສຸກ ແລະ ໂພຊະນາການ ອົງປະກອບທີ 3 ການປ່ຽນແປງພຶດຕິກຳ ແລະ ຄວາມເຄີຍຊິນດ້ານໂພຊະນາການ ຢູ່ທີ່ເມືອງໝູນໃຕ້ ແຂວງຜົ້ງສາລີ. ຕອນເຊົ້າຂອງວັນທີ 12 ກັນຍາ 2019 ຜ່ານມານີ້, ທາງພະແນກສາທາລະນະສຸກແຂວງຜົ້ງສາລີ ສົມທົບກັບຫ້ອງການສາທາລະນະສຸກເມືອງ ເປີດກອງປະຊຸມຊີ້ແຈງໂຄງການແຜນງານບໍລິຫານຄຸ້ມຄອງສາທາລະນະສຸກ ແລະ ໂພຊະນາການ ອົງປະກອບທີ 3 ການປ່ຽນແປງພຶດຕິກຳ ແລະ ຄວາມເຄີຍຊິນດ້ານໂພຊະນາການ SBCC ຂຶ້ນຢ່າງເປັນທາງການ ນະທີ່ສະໂມສອນຂອງເມືອງ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງສິງ ອິນທະແສງ ຮອງເລຂາພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ມີທ່ານ ພອນໄຊ ຕຸລະພັນ ຮອງຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີທ່ານ ສົມລິດ ໄຊຍະຈິດ ຫົວໜ້າຫ້ອງການສາທາລະນະສຸກເມືອງ, ມີບັນດາທ່ານກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ປະທານ, ຮອງປະທານອົງການຈັດຕັ້ງມະຫາຊົນ, ມີບັນດາທ່ານເລຂາຄະນະພັກຮາກຖານກຸ່ມບ້ານ ຕະຫຼອດຮອດພະນັກງານສຸກສາລາ ແລະ ຜູ້ອຳນວຍຄວາມສະດວກບ້ານກຸ່ມເປົ້າໝາຍເຂົ້າຮ່ວມ 235 ຄົນ, ຍິງ 66 ຄົນ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ກໍເພື່ອເປັນການເພີ່ມອັດຕາການປົກຄຸມຂອງການບໍລິການສຸຂະພາບຈະເລີນພັນແມ່ ແລະ ເດັກ ແລະ ໂພຊະນາການຢູ່ບັນດາແຂວງເປົ້າໝາຍຂອງໂຄງການ, ເພີ່ມຈຳນວນແມ່ຍິງທີ່ເກີດລູກດ້ວຍແພດທີ່ໄດ້ຜ່ານການຝຶກອົບຮົມ SBA, ເພີ່ມແມ່ມານທີ່ໄດ້ຮັບການກວດທ້ອງກ່ອນເກີດສີ່ຄັ້ງ, ເພີ່ມຈຳນວນແມ່ຍິງຈະເລີນພັນອາຍຸ 15 ຫາ 49 ປີ ທີ່ນຳໃຊ້ວິທີຄຸມກຳເນີດແບບຍາວນານ, ເພີ່ມເປີເຊັນຂອງເດັກອາຍຸ 0 ຫາ 6 ເດືອນໃຫ້ໄດ້ກິນນົມແມ່ ແລະ ຍັງໄດ້ຊີ້ແຈງໜ້າທີ່ຄວາມຮັບຜິດຊອບຂອງຂັ້ນເມືອງ, ຂັ້ນສຸກສາລາ, ຂັ້ນບ້ານ ຕໍ່ກັບການສະໜັບສະໜູນຂະແໜງນ້ຳສະອາດຂອງເມືອງໃນການປະເມີນຄັ້ງທີ 1, ປະເມີນຜົນສາມຄັ້ງ, ພິທີປະກາດເປັນບ້ານຍຸຕິການຖ່າຍສະຊາຍໜຶ່ງຄັ້ງຢູ່ໃນບ້ານທີ່ເຮັດ SBCC ຊຸມຊົນ, ເວົ້າເຖິງສິດສະເໝີພາບລະຫວ່າງຍິງຊາຍ, ພາລະບົດບາດຂອງແມ່ຍິງ ແລະ ເດັກນ້ອຍ, ຄວາມສະເໝີພາບດ້ານການເຂົ້າເຖິງການບໍລິການ ແລະ ຂໍ້ມູນສາທາລະນະສຸກຂອງຊົນເຜົ່າໃຫ້ນັບມື້ນັບເພີ່ມຂຶ້ນ. ຕອນທ້າຍຂອງກອງປະຊຸມ, ທ່ານ ທອງສິງ ອິນທະແສງ ຮອງເລຂາພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງໂຄງການ ແລະ ຜູ້ປະສານງານ ທີ່ເຫັນໄດ້ຄວາມສຳຄັນ ແລະ ເປັນຫ່ວງເປັນໃຍຕໍ່ກັບວຽກງານສາທາລະນະສຸກພວກເຮົາມາໂດຍຕະຫຼອດ. ພ້ອມນັ້ນທ່ານຍັງໄດ້ຮຽກຮ້ອງມາຍັງໂຄງການ ສືບຕໍ່ໃຫ້ການສະໜັບສະໜູນວຽກງານສາທາລະນະສຸກຕາມເປົ້າໝາຍຂອງໂຄງການໃຫ້ທົ່ວເຖິງ, ຮຽກຮ້ອງມາຍັງແຕ່ລະພາກສ່ວນທີ່ມາຈາກບັນດາບ້ານ ແລະ ສຸກສາລາ ຈົ່ງສືບຕໍ່ເອົາໃຈໃສ່ຕອບສະໜອງວຽກງານການບໍລິການເສີມສ້າງໃນຊຸມຊົນໃຫ້ທົ່ວເຖິງທຸກເປົ້າໝາຍ, ໂດຍສະເພາະກໍແມ່ນວຽກງານແມ່ ແລະ ເດັກ, ວຽກງານໂພຊະນາການ, ວຽກງານອະນາໄມສິ່ງແວດລ້ອມ ແລະ ວຽກງານສ້າງບ້ານສາທາລະນະສຸກແບບຢ່າງ, ແນໃສ່ເຮັດໃຫ້ເພີ່ມອັດຕາການປົກຄຸມຂອງການບໍລິການສຸຂະພາບຈະເລີນພັນແມ່ ແລະ ເດັກ ແລະ ໂພຊະນາການຢູ່ບັນດາແຂວງເປົ້າໝາຍຂອງໂຄງການ. ຮຽກຮ້ອງມາຍັງທຸກພາກສ່ວນນຳເອົາເນື້ອໃນສຳຄັນຕ່າງໆຂອງກອງປະຊຸມໃນຄັ້ງນີ້ ໄປຈັດຕັ້ງປະຕິບັດເຂົ້າສູ່ວຽກງານຕົວຈິງ ໃນຂອບເຂດຄວາມຮັບຜິດຊອບຂອງຕົນໃຫ້ໄດ້ຮັບຜົນດີຕາມແຜນການຂອງໂຄງການວາງໄວ້.